ພະເຈົ້າຊິມາສອນການຂຽນເວັບໄຊດ້ວຍພາສາ HTML. ເລີ່ມເລີຍເນາະ. ທຳອິດເຮົາເປີດໂປຣແກຣມ Notepad++ ຂຶ້ນມາ. ຂ້າພະເຈົ້າກໍບໍ່ໄດ້ເກັ່ງເນາະ ແຕ່ວ່າກໍພໍຮູ້ເລັກໆນ້ອຍໆ ຢາກແຊຄວາມຮູ້ເລັກໆນ້ອຍໆໃຫ້ໝູ່ເພື່ອນເນາະ. ຜິດພາດຫຍັງກໍຂໍໂທດຂໍອະໄພເນາະ. ຄລິບນີ້ກໍເປັນຄລິບທຳອິດ ເປັນຄລິບທົດລອງກໍວ່າແມ່ນເນາະ. ມາເລີ່ມເລີຍເນາະ. ໃນພາສາ HTML ນີ້ເຮົາຕ້ອງເປີດ ແລ້ວກໍມີປິດແທັກ ເຊັ່ນວ່າເຮົາເປີດດ້ວຍ HTML ແລ້ວກໍປິດ. ໃນການປິດນີ້ເຮົາຈະປິດດ້ວຍການໃສ່ເຄື່ອງໝາຍສະແລັດເນາະ HTML. ໂອເຄ ຕົວນີ້ຄືເປີດແທັກ ແລະ ຕົວນີ້ຄືປິດແທັກ. ໃນສ່ວນຂອງ HTML ນີ້ເຮົາຈະມາສ້າງໃນສ່ວນຂອງເຮດ. ໃນສ່ວນຂອງເຮດນີ້ ໃນໜ້າເວັບເພຈຈະບໍ່ມີການສະແດງເຮດ ແລ້ວກໍປິດດ້ວຍເຮດ. ສະແດງກໍມີແຕ່ໄທເທິລເນາະ. ໃນສ່ວນຂອງເຮດນີ້ເຮົາຈະສ້າງດ້ວຍໄທເທິລ ໄທເທິລ ແລ້ວກໍປິດດ້ວຍໄທເທິລ. ໃນສ່ວນຂອງໄທເທິລນີ້ເຮົາຈະໃສ່ສະແດງຊື່ຂອງເວັບຕົວຢ່າງເນາະ. ນີ້ເຮົາຈະສະແດງໃນສ່ວນນີ້. ໂອເຄ ແລະ ໃນສ່ວນຂອງເຮດນີ້ເຮົາຈະສ້າງບໍດີ ເປີດບໍດີ ແລ້ວກໍປິດດ້ວຍບໍດີ. ໃນສ່ວນຂອງບໍດີຈະເປັນເນື້ອຫາຕ່າງໆ ທີ່ສະແດງໃນໜ້າເວັບໄຊຂອງເຮົາເນາະ. ຕົວຢ່າງ ໄທເທິລເຮົາຈະໃສ່ ໄຊສົມພອນ. ໂອເຄ ໄຊສົມພອນ ແລະ ບໍດີເຮົາຈະໃສ່ເປັນ ສະບາຍດີ ນີ້ແມ່ນເວັບໄຊຂອງຂ້ອຍ. ໂອເຄ ເຮົາຈະໄດ້ແນວນີ້ແລ້ວ ເຮົາກໍຊິມາເຊບ ແລະ ລອງຣັນເບິ່ງວ່າມັນໄດ້ຜົນຫຼືບໍ່ເນາະ. ເປີດໂຄຣມຂຶ້ນມາແລ້ວ ເຮົາກໍຄົ້ນຫາບ່ອນທີ່ເຮົາເຊບໄຟລ໌ນັ້ນໄວ້ ແລ້ວມາຣັນເບິ່ງວ່າໄດ້ຫຼືບໍ່. ໂອເຄ ໄທເທິລຈະເປັນໄຊສົມພອນ ແລະ ບໍດີຈະ ສະບາຍດີ ນີ້ແມ່ນເວັບໄຊຂອງຂ້ອຍ. ໂອເຄ ໃນສ່ວນຂອງບໍດີນີ້ ເຮົາຈະປັບແຕ່ງໄດ້ຫຼາຍຮູບແບບ ຫຼືວ່າ ເວົ້າອີກຢ່າງໜຶ່ງວ່າປັບແຕ່ງໄດ້ຫຼາຍຢ່າງ ເຊັ່ນ ເຮົາຈະໃສ່ຟອນໃຫ້ຕົວອັກສອນ ແລ້ວກໍໃສ່ສີ ໃສ່ຂະໜາດ ຫຼືຈັດຊິກຊ້າຍຊິກຂວາເນາະ. ໂອເຄ ເຮົາກໍຈະໃສ່ຟອນ ເປີດຟອນເຟສ. ໂອເຄ ທີນີ້ເຮົາຈະໃສ່ເພັດສະຫຼາດ OT ໃສ່ເອົາສັກປະມານ 30 ແລະ ສີປະມານວ່າສີສົ້ມ orange. ໂອເຄ ແລ້ວເຮົາກໍປິດແທັກດ້ວຍສະແລັດຟອນ. ໂອເຄ ລອງເຊບເບິ່ງ. ແລ້ວມາຣັນເບິ່ງວ່າໄດ້ຜົນຫຼືບໍ່. ໄດ້ຜົນ. ໄຊ 30 ໜັງສືສີສົ້ມ ແລະກະຟອນເພັດສະຫຼາດ. ໂອເຄ ອາດຈະນີ້ອາດຈະໃຫ້ມັນຢູ່ໃນກາງໆເນາະ. ເຮົາກໍຈະເປີດເຊັນເຕີ. ແລ້ວກໍປິດດ້ວຍເຊັນເຕີ. ໂອເຄ ຫຼັງຈາກນັ້ນເຊບ ແລ້ວໄປຣັນເບິ່ງ. ໂອເຄ ນີ້ແມ່ນເວັບໄຊຂອງຂ້ອຍ. ໂອເຄ ຄລິບນີ້ເຮົາຈະຈົບພຽງສ່ຳນີ້ກ່ອນເນາະ. ໃນຄລິບໜ້າເຮົາຈະມາເວົ້າເລື່ອງໃສ່ແບັກກຣາວ ໃສ່ຮູບພາບ ໃສ່ຫຍັງຕ່າງໆ ແລ້ວກໍລູກຫຼິ້ນຕ່າງໆເນາະ. ໃນຄລິບນີ້ຈະຈົບພຽງເທົ່ານີ້. ຂໍຂອບໃຈ ແລະ ກົດຕິດຕາມໃນຄລິບຕໍ່ໄປເນາະ.